ປັນຫຍັງມາເນາະມື້ນີ້? ສະບາຍດີທ່ານໝໍ. ມື້ນີ້ເປັນໄຂ້ປວດຫົວແລ້ວມີອາການໄອ. ເປັນໄດ້ຈັກມື້ແລ້ວ? ເປັນໄດ້ມາສາມມື້ແລ້ວ. ໄປຊື້ຢາມາກິນຢູ່ຮ້ານຂາຍຢາກໍບໍ່ເຊົາ. ໝໍຂໍແທກອຸນຫະພູມກັບແທກຄວາມດັນເບິ່ງກ່ອນວ່າເປັນແນວໃດ. ແລ້ວໄດ້ໄປຢູ່ໃກ້ກັບຄົນຕິດພະຍາດໂຄວິດບໍ່? ອາທິດທີ່ແລ້ວໄດ້ໄປທ່ຽວວັງວຽງກັບໝູ່ ແລ້ວໝູ່ບອກມື້ວານວ່າໃຫ້ກວດພະຍາດໂຄວິດເບິ່ງ ແຕ່ວ່າກວດແລ້ວມັນກໍຂຶ້ນຂີດດຽວ. ອາການແບບນີ້ຕ້ອງກັກຕົວຢູ່ເຮືອນ ຫ້າມອອກໄປຫຼິ້ນສາມມື້ ສາມມື້ແລ້ວລອງກວດພະຍາດເບິ່ງ. ເຈົ້າ ທ່ານໝໍ. ມື້ນີ້ໝໍຈະສັກຢາ ແລ້ວກະໃຫ້ຢາໄປປິ່ນປົວ ຢາແກ້ໄຂ້ ແລະ ຢາແກ້ແພ້ເດີ ຕາມອາການ ເປັນສາມໂຕນີ້. ຄັນບໍ່ດີຂຶ້ນມາຫາໝໍໄດ້ເລີຍ. ແລ້ວຖ້າຕິດພະຍາດໂຄວິດຊິຕາຍບໍ່? ບໍ່ຕາຍ ບໍ່ຕາຍ ຖ້າໄດ້ສັກວັກຊີນ ແລະ ໄດ້ຮັບຢາຕາມອາການປິ່ນປົວທີ່ຖືກຕ້ອງ. ໂດຍ ຂອບໃຈທ່ານໝໍຫຼາຍໆເດີ. ສະບາຍດີ. ສະບາຍດີ. ເປັນຫຍັງມາເນາະມື້ນີ້? ສະບາຍດີທ່ານໝໍ. ມື້ນີ້ປວດຫົວແລ້ວກໍມີອາການໄອ. ເຮີ້ຍ ເປັນຫຍັງມາເນາະມື້ນີ້? ສະບາຍດີທ່ານໝໍ. ມື້ນີ້ເປັນໄຂ້ປວດຫົວ. ເປັນໄດ້ຈັກມື້ແລ້ວ? ນີ້ໝໍຊິສັກຢາໃຫ້ກ່ອນ ແລ້ວກະໃຫ້ຢາໄປປິ່ນປົວ ຢາແກ້ໄຂ້ ແລ້ວກະຢາແກ້ແພ້ຕາມອາການເດີ. ຄັນບໍ່ດີຂຶ້ນຈັ່ງມາຫາໝໍໄດ້ທັນທີເລີຍ. ອັນນີ້ຢາແກ້ໄອ ອັນນີ້ກະແກ້ໄອ. ແລ້ວຖ້າຕິດພະຍາດໂຄວິດຊິຕາຍບໍ່ໝໍ? ໝໍ ແລ້ວຖ້າຕິດພະຍາດໂຄວິດຊິຕາຍບໍ່?